ກິໂມໂນ ຖ້າບໍ່ແມ່ນກິໂມໂນກະຢູກາຕະ. ອັນນີ້ບໍ່ໄດ້ຢູ່ແຖວນີ້ເນາະ ມາຈາກໂຮງຮຽນ. ຂໍຖາມແດ່ ອັນນີ້ມັນຊຸດໄທຫຍັງ ຫຼືວ່າຈັ່ງໃດນີ້ນະ? ຊຸດ ອັນນີ້ກໍເປັນຈຸດຖ່າຍຮູບງາມໆນີ້. ຊຸດອັນນີ້ພິທີກອນຍັງແຍກບອກ ໜ້າຈະແມ່ນກິໂມໂນ ຖ້າບໍ່ແມ່ນກິໂມໂນກະຢູກາຕະ. ອັນນີ້ຊຸດຫຍັງນີ້? ຊຸດຢູກາຕະ. ນີ້ໄງ ເຫັນລະ ອັນນີ້ຢູກາຕະ ແລະກິໂມໂນນີ້ມັນຕ່າງກັນຈັ່ງໃດ? ຮະ? ມັນຕ່າງກັນ ມັນຕ່າງເພາະວ່າອັນກິໂມໂນມັນສີໜາກວ່າຫັ້ນນະ ແລ້ວມັນກະຫຼາຍຜືນກວ່າ ແຕ່ຢູກາຕະມັນຈະມີແຕ່ຊຸດດຽວ ມັນຈະມີຜືນດຽວ. ສົມມຸດວ່າເນາະ ອ້າຍມີກິໂມໂນກັບຢູກາຕະມາຢືນຂ້າງໆກັນ ເຂົາເຈົ້າສັງເກດໄດ້ຈັ່ງໃດວ່າມັນແຕກຕ່າງກັນບ່ອນໃດ? ອັນກິໂມໂນມັນຈະພິຖີພິຖັນກວ່າ ແລ້ວມັນຈະມີລາຍຫຼາຍກວ່າຫັ້ນນະ ແລ້ວມັນຈະໜາກວ່າ ເບິ່ງ ເວລາເບິ່ງມັນກະແຜມັນຕ່າງກັນ ແລ້ວມັນຈະມີອັນເສື້ອມັນຈະມີຫຼາຍຜືນຢູ່ທາງໃນ. ເຮົາມາຖ່າຍຮູບບໍ່ ຫຼືວ່າເຮົາມາຈັດກິດຈະກຳຢູ່ນີ້? ເຮົາມາອັນຂາຍເຄື່ອງ. ຮ້ານໃດ ຮ້ານໃດ? ນິຮົງໂກກັກກະ. ໂອ້ ເອີຍ ຮູ້ບໍ່ວ່ານີ້ໜ້າຮັກຫຼາຍເດີ ເບິ່ງຢູ່ກ້ອງເປັນຈັ່ງໃດ ແຕ່ຕົວຈິງໜ້າຮັກເດີ. ຂໍຖາມເລື່ອງສ່ວນໂຕແດ່ ຖາມໄດ້ເນາະ? ໂດຍ. ເລື່ອງຊູ້ເລື່ອງແຟນນີ້ມີລະ? ບໍ່ ຍັງ. ບໍ່ມີ. ອ້າວ ເຮົາມີເວລາໃຫ້ໂປຣໂມດຕົວເອງ ເພື່ອຄົນທີ່ກຳລັງເບິ່ງຢູ່ຕອນນີ້ ຕິດຕໍ່ໄດ້ທາງໃດ? ຕິດຕໍ່ໄດ້ທາງເຟສບຸກກໍໄດ້ ຕາຕາ ສີອຸດົມພັນ TARTARSIOUDOM. ໃນເມື່ອເຮົານຸ່ງຊຸດນີ້ແລ້ວນະເນາະ ສຸດທ້າຍນີ້ຂໍໂປຣໂມດຊຸດນີ້ແດ່ ແບບວ່າວັດທະນະທຳເຂົາເປັນຈັ່ງໃດ ຫຼືວ່າຈັ່ງໃດເຮົາຈຶ່ງນຸ່ງຊຸດນີ້? ວັດທະນະທຳອັນຍີ່ປຸ່ນເນາະ ກໍຄືວ່າມັນມີຄວາມພິຖີພິຖັນຫັ້ນນະ ແລ້ວໂຕນີ້ກໍຈະເປັນຊຸດປະຈຳຊາດຂອງຍີ່ປຸ່ນເນາະ ແຕ່ວ່າເຊິ່ງໂຕນີ້ຫັ້ນນະ ມັນຈະບາງກວ່າກິໂມໂນຫັ້ນນະ ແລ້ວເພິ່ນຈະໃຊ້ອັນນຸ່ງໃນຕອນລະດູຮ້ອນຫັ້ນນະ ແຕ່ວ່າກິໂມໂນຈະໃຊ້ໃນລະດູໜາວ ເພາະວ່າມັນຫຼາຍຜືນ. ໂດຍ. ຈັ່ງໃດສຸດທ້າຍນີ້ກໍຂອບໃຈນ້ອງຕາຕາຫຼາຍໆ. ໂດຍ ຂອບໃຈ. ມີສາວງາມແລ້ວ ນີ້ເຮົາກໍໄປກັນຕໍ່ເລີຍ. ແລະນະເນາະ ກີ້ກໍໄດ້ໄປທ່ຽວມາເກືອບຄົບແລ້ວເນາະ. ເປັນຫຍັງຈຶ່ງວ່າເກືອບຄົບ? ເພາະວ່າໄປບໍ່ຄົບ ເພາະວ່າບາງຮ້ານມັນປິດໂຕລົງ ເຮົາມາຊ້າເກີນໄປ ມາສວຍເກີນໄປ ເຮັດໃຫ້ຮ້ານທີ່ເຂົາເຈົ້າຂາຍດຳຂາຍດີເນາະ ຂາຍຈົນໝົດ ກໍເລີຍວ່າປິດໂຕລົງ. ສິ່ງສຳຄັນເນາະ ວ່າຕ່າງຈາກຄະນະອັກສອນສາດຈັດງານກັບຄະນະເສດຖະສາດບໍລິຫານທຸລະກິດຈັດງານເນາະ ມັນຕ່າງກັນຢູ່ບ່ອນໜຶ່ງເນາະ ປະເພດອາຫານຄືກັນ ຈັດບູດເປັນບ່ອນຖ່າຍຮູບຂອງແຕ່ລະພາກໄປ ແຕ່ສິ່ງທີ່ມັນແຕກຕ່າງກໍຄືຈຸດພິເສດຂອງເປັນພາກເປັນພາກເນາະ. ສົມມຸດວ່າພາກພາສາຍີ່ປຸ່ນ ເຂົາກໍເຮັດອາຫານແບບຍີ່ປຸ່ນ, ຖ້າພາກພາສາຝຣັ່ງເສດ ເຂົາກໍເຮັດອາຫານແບບຝຣັ່ງ ຝຣັ່ງເນາະ. ຕ່າງກັນຢູ່ບ່ອນນັ້ນກໍຄືວ່າວັດທະນະທຳເນາະ ອາດຈະມີວັດທະນະທຳຂອງຕ່າງປະເທດເຂົ້າມາ ເພາະວ່າບູດນີ້ເປັນລວມເລີຍເນາະ ບໍ່ວ່າຈະເປັນພາສາສະເປນ ຝຣັ່ງເສດ ຍີ່ປຸ່ນໄປເນາະ ເກົາຫຼີໄປເນາະ. ສິ່ງສຳຄັນກໍຄືວ່າແຕກຕ່າງຢູ່ບ່ອນນັ້ນແຫຼະ. ສ່ວນທີ່ໃຜຢາກເຫັນສາວໆ ເບົາໆ ຂອງຄະນະອັກສອນສາດ ຕ້ອງເບິ່ງຕໍ່ຈາກນີ້ ເພາະວ່າຕໍ່ຈາກນີ້ໄປກີ້ຈະໄປສຳພາດໂດຍຕົງເນາະ ບໍ່ຜ່ານໜ້າຮ້ານ ບໍ່ຜ່ານບູດເນາະ. ໃຜຢາກເປີດວາບ ໃຜຢາກຮູ້ຈັກຜູ້ໃດກະຖ້າເບິ່ງຕໍ່ຈາກນີ້ເດີ. ມາ ນຳມາ ນຳມາ ຊິພາໄປເບິ່ງຜູ້ສາວ. ຕອນນີ້ເຮົາກໍໄດ້ສອງສາວໜຶ່ງບ່າວແລ້ວເນາະ ຄວາມງາມຕ້ອງເບິ່ງເອົາ. ພິທີກອນຊິຖາມ ຊື່ຫຍັງ ຊື່ຫຍັງ? ໂດຍ ຊື່ກ້າມປູ ເທບນະພາ ພຸດທະຈັກ. ຊື່ເຟີດ ໄຊຊະນະ. ອໍ ເອົ້າ ບໍ່ແມ່ນອັນນັ້ນແລ້ວບໍ? ເອົາແລ້ວ ອໍ ຂໍໂທດ ຂໍໂທດເນາະ. ມື້ນີ້ເຮົາມາຈາກຄະນະໃດ ພາກສ່ວນໃດນີ້ນະ? ອັນນີ້ບໍ່ໄດ້ຢູ່ແຖວນີ້ເນາະ ມາຈາກໂຮງຮຽນລາວນານາຊາດ ມາຫຼິ້ນ. ໂອ້ ມາຈາກໂຮງຮຽນລາວນານາຊາດ. ເປັນຫຍັງ ຮູ້ໄດ້ຈັ່ງໃດວ່າຄະນະອັກສອນສາດຈັດງານ? ເພາະວ່າມີໝູ່ຢູ່ນີ້ ຊວນກັນມາ. ມີໝູ່ຢູ່ໃກ້ໆນີ້ເລີຍມາ. ຂໍຖາມສອງຄົນເດີ ເລື່ອງສ່ວນໂຕເນາະ ມີຊູ້ມີແຟນກັນຫຼືຍັງ? ໂສດ ໂສດເວີ. ເອົາເດ ມີເລິກໆໃນໆ ໂອ້ ມາລະ ມີແລ້ວ. ອັນນີ້ຄົນຈິງໃຈ ປີ 2020 ເນາະ ມີແລ້ວກໍຕ້ອງວ່າມີ. ຖ້າຄົນໂສດນີ້ ໂປຣໂມດຕົວເອງເບິ່ງດູ ເພື່ອໃຫ້ເຮົາໄດ້ຂາຍອອກ. ເວົ້າບາບ ເວົ້າບາບເພິ່ນນະ ເພື່ອໂປຣໂມດໃຫ້ເຮົາ ໂປຣໂມດຕົວເອງ ເພື່ອໃຫ້ມີຄົນສົນໃຈເຮົາ. ໂປຣໂມດແນວໃດເນາະ? ເອົາເປັນວ່າຕິດຕາມ ສາມາດແອັດຫາໄດ້ເນາະ ເຟສບຸກ ກ້ຳປູ ພົນທະຈັກ KMPOU ແລ້ວກະ ພົນທະຈັກ. ອໍ ສະແປວອີກບາດໜຶ່ງ ເພື່ອເຮົາຈະໄດ້ໄປສະກົດກັນແທ້ໆເນາະ. KAMPOU PHOU NTHA ແລ້ວກະ CHACK ຍາວໜ້ອຍໜຶ່ງ. ລອງໄປເບິ່ງ ເພິ່ນວ່າລອງໄປແອັດຫາເບິ່ງ. ສຳລັບເຮົາມີແຟນແລ້ວເນາະ ຂໍຄຳອວຍພອນຈາກຄົນມີແຟນຊະ ໃຫ້ຄົນໂສດ ແຖວໆໂສດໆທັງໝົດນີ້ແຫຼະ ໃຫ້ອວຍພອນຈັ່ງໃດໃຫ້ເຂົາເຈົ້າມີແຟນ? ຄັນບໍ່ຢາກເຫງົາກໍມີແຟນຊະ. ແລ້ວເຮັດແນວໃດຊອກ ເຮັດແນວໃດຫາ? ເຮັດແນວໃດຫາ ຈຶ່ງບໍ່ນົກ ເຮັດແນວໃດ? ລອງບອກ. ກໍນົກຢູ່. ນົກຢູ່ເນາະ. ແນະນຳວິທີເຂົາດູ ເຮັດຈັ່ງໃດມີແຟນ? ເຮົາຕ້ອງໄປໜ້ອຍໜຶ່ງບໍ ຫຼືຈັ່ງໃດ? ບໍ່ຮູ້ແຫຼະ ເປັນນຳໜ້າຕາດີຕິບໍ? ອັນນ່າ ຄົນມັນໜ້າຕາດີມັນຮັກມີເນາະ ອັນຄົນອັນບໍ່ມີແຟນອັນຂີ້ຮ້າຍ ຂີ້ຮ້າຍ ອັນແຫຼະ ອັນແຫຼະ. ເວົ້າຢອກເນາະ ກຳລັງຄົບຫາດູໃຈຢູ່ເນາະ ຫາຄົນທີ່ເໝາະສົມ. ສຸດທ້າຍ ຂໍເປີດວາບເຟສບຸກເຮົາແດ່ເນາະ. ເອົາເປັນ IG ເນາະ IG XAWISANAFIRST. ໂອ້ ໂອເຄ ໄປຕິດຕາມເພິ່ນໄດ້ເນາະ ຢູ່ທາງ IG. ຂອບໃຈນ້ອງໆທັງສອງຄົນເລີຍເນາະ ຂອບໃຈທີ່ມາຮ່ວມນຳພວກອ້າຍ ຂອບໃຈຫຼາຍໆ. ເຮົາເຈີສາວງາມກັບໜຶ່ງບ່າວໄປລະ ເຮົາກໍຊິໄປຊອກສາວກັນຕໍ່. ນີ້ເຈີກັບອີກສອງສາວງາມນີ້ເນາະ. ຊື່ຫຍັງ? ຊື່ນ້ຳຝົນ. ຊື່ຈັນ. ຂໍຖາມແດ່ ອັນນີ້ມັນຊຸດໄທຫຍັງ ຫຼືວ່າຈັ່ງໃດນີ້ນະ? ຊຸດຜູ້ໄທ. ຜູ້ໄທຢູ່ພາກໃດເກາະ? ຢູ່ພາກກາງ. ວັນນີ້ເຮົາຢາກຖາມເລື່ອງສ່ວນໂຕແດ່ ໄດ້ບໍ່? ຮູ້ວ່າສອງສາວນີ້ມີຊູ້ມີແຟນນຳເພິ່ນແລ້ວບໍ່? ມີແລ້ວ. ຍັງ. ມີແລ້ວກັບຍັງ. ຊັ້ນຂໍອະນຸຍາດຖາມຄົນມີແຟນກ່ອນເນາະ. ຄົນມີແຟນນີ້ ປີໃໝ່ນີ້ໄດ້ລົມກັບແຟນແລ້ວບໍ່? ຊິໄປເຄົາດາວຢູ່ໃສ? ຍັງ ບໍ່ທັນໄດ້ມີແຜນເທື່ອ. ນະ ອໍ ຍັງ. ແມ່ນ. ເມື່ອກີ້ຄືວ່າເຮົາໄດ້ຍິນແວ່ວໆວ່າມີແລ້ວ. ຍັງບໍ່ທັນໄດ້ມີ. ຍັງບໍ່ໄດ້ມີ. ໂອ້ຍ ລອຍໆ ບໍ່ທັນໄດ້ມີແຜນ ແຕ່ວ່າມີແຟນແລ້ວ. ອໍ ບໍ່ທັນໄດ້ມີແຜນ ແຕ່ມີແຟນແລ້ວ. ສຳລັບເຮົາມີແຟນແລ້ວເນາະ ອວຍພອນໃຫ້ຄົນທີ່ບໍ່ມີແຟນດູ ໃຫ້ມີແຟນໄວໆຫັ້ນນະ ເຮົາຊິອວຍພອນແນວໃດໃຫ້ເຂົາ? ສຳລັບປີໃໝ່ນີ້ກໍຂໍໃຫ້ຄົນທີ່ວ່າບໍ່ມີແຟນເນາະ ປະສົບຜົນສຳເລັດໃນດ້ານຄວາມຮັກ ຫຼືວ່າແອບມັກໃຜ ຫຼືວ່າກຳລັງປຶກສາດູໃຈໃຜຢູ່ ກໍຂໍໃຫ້ໄດ້ເປັນແຟນກັນໄວໆ. ບັດນີ້ມາຖາມສຳລັບຄົນທີ່ບໍ່ມີແຟນເນາະ. ເຮົາເປັນຈັ່ງໃດເຮົາຈຶ່ງບໍ່ມີແຟນ? ໜ້າຈະບໍ່ມີຄົນເອົາ. ໜ້າຈະບໍ່ມີຄົນເອົາ. ໂອ້ ຮູ້ສຶກວ່າມັນຕ່ຳໃຈ. ເຮົາມີວິທີອ່ອຍຜູ້ບ່າວຈັ່ງໃດ? ກະເຫັນແລ້ວກະ ເຫັນໜ້າສົບຕາແລ້ວກະຍິ້ມໃສ່ເລີຍເນາະ. ເຫັນໜ້າສົບຕາແລ້ວຍິ້ມໃສ່. ຜູ້ໃດໄປເຈີຈັນຢູ່ໃສເດີ ຍິ້ມໃສ່ໂລດ ໄດ້ເປັນແຟນແລ້ວ. ອາດຈະໄດ້ເປັນຄູ່ຄອງອີກໃນອະນາຄົດ. ສຸດທ້າຍນີ້ຢາກຮູ້ວ່າຜູ້ບ່າວຫັ້ນນະ ເຂົາຈະມາສ່ອງເຮົານະ ເຮົາສ່ອງໄດ້ທາງໃດ? ເຂົ້າໄປແອັດທີ່ເຟສບຸກເລີຍ ເຟສບຸກກະຈັນ SNT. ອໍ ສະແປວໃຫ້ຈັກບາດດູ ເອົາຊ້າໆເລີຍ. CHAN SNT. ໂອເຄ. ເຟສບຸກ K-FONTHAMMASCLI. ຂອບໃຈສຳລັບສອງນ້ອງທີ່ມາຮ່ວມກິດຈະກຳນຳພວກອ້າຍເນາະ ຂອບໃຈຫຼາຍໆ. ແລະນັ້ນເນາະ ກີ້ກະໄດ້ໄປທ່ຽວມາໝົດທຸກບ່ອນແລ້ວ. ຮູ້ສຶກວ່າເມື່ອຍ ເມື່ອຍເນາະ ເມື່ອຍ. ແຕ່ວ່າສິ່ງທີ່ກີ້ບອກຫັ້ນແຫຼະເນາະ ເຮົາມາຊ້າ ກະເລີຍວ່າປິດໄປໝົດແລ້ວ ຄົນກະອາດຈະໜ້ອຍ ເລາະຖາມກະອາດຈະຍາກ ໄປຫາສາວງາມກະຍາກ ໄປຫາບ່າວງາມກະຍາກ. ຖ້າຢາກຮູ້ວ່າສາວງາມ ບ່າວງາມຂອງຄະນະອັກສອນສາດຫຼາຍສ່ຳໃດ ຕ້ອງມາດ້ວຍຕົວເອງເນາະ ຕ້ອງໄປເລາະຫາເອງ. ພິທີກອນຫາໄດ້ແຕ່ສ່ຳນີ້ແຫຼະ. ກ່ອນທີ່ຈະຈາກກັນໄປສຳລັບຄລິບນີ້ເນາະ ຢ່າລືມກົດໄລ Subscribe ແລ້ວກໍກະດິ່ງໃຫ້ຊ່ອງເຮົາເດີ ເພື່ອເປັນກຳລັງໃຈໃຫ້ຊ່ອງເຮົາດຳເນີນຕໍ່ໄປນັ້ນເອງ. ແລະຄລິບໜ້າຢ່າລືມຕິດຕາມເນາະ ກີ້ຊິພາໄປໃສ ບອກວ່າກີ້ຈັດເຕັມແນ່ນອນເນາະ. ແຕ່ລະຄລິບຈັດເຕັມແນ່ນອນ ຜູ້ສາວເດີ ເລື່ອງຜູ້ສາວເດີ ຜູ້ບ່າວກໍມີ ຕ້ອງໄດ້ເບິ່ງ. ກ່ອນຊິຈາກກັນໄປ ກີ້ຝາກເອົາໄວ້ວ່າເນາະ ບາຍບາຍ ໄປລະ.